ສະບາຍດີເດີພໍ່ແມ່ພີ່ນ້ອງ, ມື້ນີ້ກະພົບພໍ້ກັບຊ່ອງສາວໂຮງອີກແລ້ວເນາະ. ຈັກສຽງໃຜອອດແອດອອດແອດຢູ່ນັ້ນ. ສາວໂຮງກໍເລີຍໄດ້ລົບຄລິບເນາະພີ່ນ້ອງ. ເຫັນກະເວົ້າເລື່ອງອັນ ສ້າງເລື່ອງອັນນັ້ນກັນເນາະພີ່ນ້ອງ, ແຮງງານເນາະ. ບໍ່ມີໃຜຢາກໃຫ້ເກີດດອກເນາະພີ່ນ້ອງເອີຍ. ສາວໂຮງກໍທັງເບິ່ງໄປທັງໄຫ້ໄປນຳວານນີ້ນະ. ອີ່ຕົນ ອີ່ຕົນ ຄຶດແບບ ເຫັນແລ້ວກໍຄຶດອັນ ອີ່ຕົນ ແລ້ວກໍແບບມັນຈຸກ ມັນເວົ້າບໍ່ອອກເນາະພີ່ນ້ອງ. ຄົນນະຍັງບໍ່ທັນໄດ້ເປັນຫຍັງຊ້ຳ ຍັງແບບ ກໍເຈັບຫັ້ນແຫຼະເນາະ ແຕ່ກໍຍັງບໍ່ໄດ້ຕຸຍເນາະພີ່ນ້ອງ. ຍັງຕີງຍັງຮ້ອງ ໂອ້ຍ ເຮັດກະບາບ. ໄປເຫັນຄລິບໜຶ່ງນະ ໃຜ ຫຼາຍໆຄົນກໍໜ້າຊິເຫັນເນາະພີ່ນ້ອງເນາະ. ສາວໂຮງລະເຫັນແລ້ວກໍເມື່ອຍ ເມື່ອຍແລ້ວກໍເລື່ອນໄປເລື່ອນມາ ເລື່ອນໄປທາງໃດກໍເຫັນຕັ້ງແຕ່ຄລິບອັນນັ້ນນະ ເບິດມື້ເບິດເວັນເນາະພີ່ນ້ອງ. ແລ້ວກໍນ້ຳຕາໄຫຼລະ. ມັນເປັນອີ່ຫຍັງທີ່ແບບວ່າ ມັນແບບວ່າຈັ່ງໃດເນາະ ທຳລາຍຈິດໃຈຄົນ ຄົນເບິ່ງກໍປານນັ້ນເນາະພີ່ນ້ອງ. ຄົນທີ່ເຂົາພໍ້ເຫດການແບບນີ້ກໍ ອອກຊ່ອງນຳບໍ່? ຈັກເວົ້າຮອດໃສແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ ບາງຄົນເນາະພີ່ນ້ອງ ພີ່ນ້ອງ ອັນຄົນທີ່ຢູ່ໃນບ້ານນີ້ແຫຼະເນາະ ຄົນທີ່ຢູ່ໃນບ້ານສາວໂຮງນະ ເປັນແບບຍາດພີ່ນ້ອງກັນນະ ແບບເຂົາເຈົ້າໂທມາຫາເອື້ອຍຫານ້ອງຢູ່ທາງບ້ານນີ້ເນາະ ເຂົາເຈົ້າກໍເລົ່າໃຫ້ຟັງເນາະ ອັນຕອນເກີດເຫດນະ ກໍຄືເກີບກໍບໍ່ໄດ້ຖືເນາະ ວ່າຍ່າງແລ່ນຕີນເປົ່າ ເອົາຊີວິດ ເອົາຊີວິດໃຜຊີວິດລາວເນາະພີ່ນ້ອງ. ໃນຊ່ວງຊຸນລະມຸນກັນ ມັນບໍ່ໄດ້ຫ່ວງຫຍັງທັງນັ້ນແຫຼະ. ສາວໂຮງເລື່ອນໄປເຫັນຄລິບແຕ່ລະຄລິບ ກໍບາງເທື່ອ ພໍມາເຫັນຕອນເກີດເຫດມື້ວານນີ້ເນາະ ເຫັນຄລິບທີ່ມັນຕະຫຼົກໆນະ ມັນບໍ່ເປັນຕາອັນນັ້ນກະ ມັນບໍ່ເປັນຕາ ເປັນໄປ ມັນກະເປັນໄປເນາະພີ່ນ້ອງ. ແລ້ວກະມື້ນັ້ນນະ ຄືບໍ່ໄດ້ຄຶດຢາກຫົວເລີຍ ແບບຄືອີ່ຕົນຫຼາຍກວ່າ. ແຕ່ພໍມາເບິ່ງມື້ອັນ ມື້ນີ້ເນາະ ມື້ໃໝ່ຂອງອັນ ຜ່ານມື້ນັ້ນມາແລ້ວນະ ມັນເປັນມື້ໃໝ່ແລ້ວເນາະ ກໍຄືມື້ນີ້ແຫຼະພີ່ນ້ອງ. ສາວໂຮງກໍເລື່ອນໄປເບິ່ງແລ້ວກໍຫົວເນາະ ອັນຫົວທີ່ແບບວ່າຄົນທີ່ເຂົາເຈົ້າອັນ ບອກວ່າໂຕເອງນະເປັນວູບວ່າຊັ້ນ ຊິເປັນລົມວ່າຊັ້ນ ຫາຢາດົມໃຫ້ແດ່ແທ້ໆນະ. ມັນຊິມີຄລິບໜຶ່ງເນາະ ທີ່ວ່າອັນຫາຢາດົມໃຫ້ແດ່ວ່າຊັ້ນ ອັນຊິເປັນລົມແລ້ວແທ້ໆ ອັນລູກຜູ້ຢືນຢູ່ທາງອັນນັ້ນນະ ກະຈົນເຊຈັ່ງຊີ້ ຈັ່ງຊີ້ພີ່ນ້ອງເອີຍ. ໂອ້ຍ ຈະແມ່ນ ກະເປັນຕາຫົວອີ່ຫຼີໃດ໋ ຜູ້ຫາຢາດົມໃຫ້ນະ ກະຈົນອັນແລ່ນກະຈົນເຊເນາະ. ລາວຕອນນັ້ນລາວບໍ່ຮູ້ວ່າອັນ ລາວບໍ່ຮູ້ວ່າແຜ່ນດິນໄຫວເນາະ ລາວຍັງບໍ່ທັນໄດ້ສັງເກດວ່າຊັ້ນຊະເນາະ. ລາວຄິດວ່າລາວນະວູບ ແບບວ່າຢືນແບບຊົງໂຕແບບບໍ່ອັນນີ້ຫັ້ນນະ. ຫຼາຍຄົນກໍຫຼາຍເປັນເນາະພີ່ນ້ອງ ແຕ່ລະຄົນກໍໄດ້. ຕອນມັນເກີດເຫດມື້ຕະວິດກໍເປັນຕາອີ່ຕົນ. ກິນໝາກສົມພີ່ນ້ອງ ໝາກສົມແຕ່ບໍ່ສົມ ອັນນີ້ບ້ານສາວໂຮງເອີ້ນໝາກກ້ຽງເນາະ ມັນຊິເປັນໝາກຈັ່ງຊີ້ ໝາກກ້ຽງກໍຄືໝາກສົມຫັ້ນແຫຼະ. ຊຸມື້ນີ້ນະພີ່ນ້ອງເອີຍ ໃຊ້ຊີວິດໃນແຕ່ລະມື້ກະລະແວງເນາະ ລະແວງ ບໍ່ຮູ້ວ່າແຕ່ລະມື້ນະມັນຊິເກີດຫຍັງຂຶ້ນ ບໍ່ຮູ້ວ່າແຕ່ລະມື້ນະມັນຊິພໍ້ຫຍັງແດ່ ຕ້ອງແບບມີສະຕິເນາະ ມີສະຕິທຸກການກ້າວຍ່າງ ທຸກອັນ ກ້າວໃນຊີວິດວ່າຊັ້ນຊະ. ຊິເຮັດຫຍັງ ຊິເຮັດຫຍັງກໍຕ້ອງມີສະຕິ ລະວັງໂຕ ຕັ້ງສະຕິຕະຫຼອດ ເຖິງຊິມີວູບໜຶ່ງທີ່ແບບວ່າເຜີແບບໃຈລອຍໄປນຳກໍຕາມເນາະ. ຂະໜາດສາວໂຮງຂັບລົດເມືອຊຸມື້ ຊຸມື້ນະພີ່ນ້ອງ ກໍຄືປົກກະຕິນະ ປົກກະຕິນະສາວໂຮງບໍ່ມີລົດເນາະພີ່ນ້ອງ ລົດມໍໄຊຂັບນີ້ແຫຼະ ລົດມໍໄຊຂີ່ນີ້ແຫຼະ. ສາວໂຮງບໍ່ມີ ແລ້ວສາວໂຮງກໍຊິນອນຢູ່ເຮືອນປ້າ ແດ່ກໍເຮືອນທີ່ວ່າ ອັນທີ່ວ່າຢູ່ປາກຊ່ອງນີ້ເນາະ ຊິເປັນເຮືອນປ້າສາວຫົງ ສາວຫົງກໍຊິນອນຢູ່ພີ້ ແລ້ວກໍຊິບໍ່ໄດ້ຂີ່ລົດ ບໍ່ໄດ້ຂັບໄປຂັບມາ ແຕ່ຊຸມື້ນີ້ມີລົດ ແລ້ວກໍເລີຍວ່າ ຢາກ ອັນ ເມືອບ້ານ ພໍແບບວ່າໄດ້ຖ່າຍຄລິບນັ້ນນີ້ ແຕ່ຄັນຢູ່ປາກຊ່ອງນີ້ນະ ບໍ່ມີຫຍັງຖ່າຍເນາະ ແບບກັບເມືອເຮືອນກໍຄືກິນເຂົ້າອາບນ້ຳນອນ ກໍມີສ່ຳນັ້ນເນາະ ແຕ່ຄັນເມືອບ້ານນະກໍມີແບບວ່າຍ່າງໄປເຮືອນນັ້ນແດ່ ໄປເຮືອນນີ້ແດ່ ກໍໄດ້ຖ່າຍບັນຍາກາດນຳເນາະ. ແລ້ວສາວຫົງກໍຂັບລົດຊຸມື້ ຊຸມື້ກໍລະແວງຢູ່ເນາະ ພີ່ນ້ອງກໍບໍ່ຮູ້ດອກວ່າມັນຊິເກີດອີ່ຫຍັງອີ່ຫຍັງໃນແຕ່ລະມື້ເນາະ ເພາະວ່າຢູ່ຝັ່ງລາວນີ້ບໍ່ແມ່ນຕ່າງເວົ້າເດີ ຄົນລາວຂັບລົດນີ້ບໍ່ຮູ້ ອັນ ສ່ວນຫຼາຍຊິບໍ່ຮູ້ກົດຈະລາຈອນຫຼາຍປານໃດເນາະ ສາວຫົງເອງກໍບໍ່ຄ່ອຍຮູ້ກົດຈະລາຈອນດອກພີ່ນ້ອງ ແຕ່ກໍຂັບແບບລະມັດລະວັງເອົາຫັ້ນແຫຼະເນາະ ແຕ່ເຮົາກໍບໍ່ໄດ້ໄປແບບຂັບແບບນັກເລງຢູ່ກາງທາງພຸ້ນເນາະ ກໍບໍ່ແມ່ນແບບນັ້ນ. ແຕ່ຄົນສ່ວນຫຼາຍທີ່ເຂົາເຈົ້າຂັບລົດໃຫຍ່ນະ ຢູ່ລາວນະ ຊິຂັບບຸໄປ ບຸແບບບໍ່ຮູ້ວ່າອັນໃດຄວນ ອັນໃດບໍ່ຄວນ ກໍບໍ່ເຂົ້າໃຈຄືກັນເນາະ ແບບຊິງກັນໄປ ແຊງກັນໄປ ບໍ່ມີການແບບຊະລໍ ບໍ່ມີການແບບໃຫ້ກຽດເນາະ ກໍຄືຂ້ອຍຊິໄປກ່ອນນີ້ ຂ້ອຍແຊງເລີຍ ບໍ່ແມ່ນຊິວ່າ ລົດມາທາງໜ້ານີ້ເນາະ ຄັນລົດນ້ອຍນີ້ເຂົາຊິບໍ່ຈອດພີ່ນ້ອງ ຄືປະມານວ່າຄັນມີລົດມໍໄຊມາທາງໜ້ານະ ແຕ່ຂ້ອຍນີ້ເປັນລົດໃຫຍ່ນີ້ນະ ຂ້ອຍໄປເລີຍ ບາງເທື່ອນະ ໄຟລົງໄຟລ້ຽວກໍບໍ່ເປີດ ແບບຊິງໄປເລີຍ ຊິງໄປກ່ອນເລີຍເນາະ ບໍ່ຄຳນຶງເຖິງວ່າຄົນທາງໜ້າມາ ມັນຊິຫວິດກັນບໍ່ ບໍ່ເນາະ ເຈົ້າຕ້ອງຫຼີກເອົາຂ້ອຍເທົ່ານັ້ນ ເພາະວ່າຂ້ອຍເປັນລົດໃຫຍ່ ຂ້ອຍບໍ່ຫຼີກ ປະມານນີ້. ຂັບລົດເຖື່ອນແຮງ ແຕ່ກໍມີແບບ ມີຢູ່ແບບວ່າເຂົາເຈົ້າມີມາລະຍາດໃນການຂັບຂີ່ກໍມີເນາະ ແຕ່ກໍຜູ້ບໍ່ມີກໍບໍ່ມີເນາະ ຊິວ່າຈັ່ງໃດພີ່ນ້ອງເອີຍ ລະວັງເອົາຫັ້ນແຫຼະ. ສາວຫົງກໍຂັບລົດເມືອຊຸມື້ ຊຸມື້ກໍຄ່ອຍໄປຄ່ອຍມາ ບາງເທື່ອເມືອຕັ້ງແຕ່ 5 ໂມງເຄິ່ງ ຮອດບ້ານກໍປະມານເກືອບ 6 ໂມງ ຂັບລົດບໍ່ໄຫວພີ່ນ້ອງ ຄ່ອຍຢ້ານ ກໍເລີຍນານຮອດ ນັ້ນແຫຼະ ຢູ່ໃສກະສ່ຽງເບິດ ຫ້າມກະຫ້າມບໍ່ໄດ້ວ່າບໍ່ໃຫ້ເກີດເດີ ແບບນັ້ນແບບນີ້ ກະຄືຊິຫ້າມບໍ່ໄດ້ດອກເນາະພີ່ນ້ອງເນາະ. ເຫັນແລ້ວກະຫົດຫູ່ວ່າຊັ້ນຊະ ອັນເລື່ອງມື້ວານນີ້ນະ ກະເວົ້າກະບໍ່ຈົບຈັກເທື່ອເນາະພີ່ນ້ອງ ມັນເປັນພາບແບບ ມັນເປັນພາບຕິດຕານະ ເຮົາບໍ່ເຄີຍເຫັນກະໄດ້ເຫັນເນາະ. ບາງຄົນນະບໍ່ໄດ້ໃສ່ເສື້ອຜ້າຊ້ຳລົງມານະ ອັນກຳລັງນອນ ຄືຊິແມ່ນກຳລັງນອນຫັ້ນແຫຼະເນາະພີ່ນ້ອງ ອັນ ເຫດການທີ່ມັນເກີດຂຶ້ນກໍເຮັດໃຫ້ຮູ້ວ່າບໍ່ຄວນ ອັນ ຊິວ່າຈັ່ງໃດເນາະພີ່ນ້ອງ ກໍຄືຕຽມໂຕພ້ອມຕະຫຼອດເວລາຫັ້ນດີທີ່ສຸດເນາະ ບໍ່ຄວນໃສ່ອີ່ຫຍັງທີ່ມັນແບບບາງຈົນເກີນໄປເນາະ ຄັນເກີດເລື່ອງອີ່ຫຍັງຂຶ້ນມາແລ້ວມັນກໍຊິໄປມາລຳບາກ ເພື່ອຊິຫາເສື້ອຜ້າມາໃສ່ ຄືແບບຫຍິບຈັບອີ່ຫຍັງໄດ້ກໍໄປໂລດ ຄັນຕອນທີ່ມັນເກີດນະ ມັນເຮັດຫຍັງບໍ່ຖືກ ມັນຊຸນລະວົນເນາະ ແບບໃຈເຮົານີ້ມັນກໍບໍ່ຢູ່ກັບເນື້ອກັບຕົວ ມັນບໍ່ມີສະຕິດອກເນາະພີ່ນ້ອງ. ບາງຄົນໄດ້ຣີໂມດອັນໜຶ່ງ ບາງຄົນນະປະຕູອີ່ຫຍັງກໍບໍ່ໄດ້ລັອກ ບໍ່ໄດ້ຫຍັງ ແລ່ນໄປເລີຍລະ ອຸ້ມລູກອຸ້ມເຕົ້າ ເຫັນກໍເປັນຕາອີ່ຕົນ ບັດພໍເຂົາເຈົ້າແບບຜ່ານຊ່ວງວິກິດຊ່ວງອັນນັ້ນມາໄດ້ແລ້ວ ເຂົາເຈົ້າກໍມາເລົ່າປະສົບການ ມາຣີວິວກັນເນາະ ເປັນຈັ່ງຊັ້ນເປັນຈັ່ງຊີ້ ແລ້ວເຂົາເຈົ້າກໍຫົວເນາະ ຫົວແກມແບບ ຫົວແກມອັນລອດເນາະ ແຕ່ກໍຂໍໃຫ້ທຸກຄົນປອດໄພເນາະພີ່ນ້ອງເນາະ. ບໍ່ມີໃຜຢາກໃຫ້ມັນເກີດເລື່ອງແບບນີ້ດອກ ແຕ່ມັນເກີດໄປແລ້ວ ເຮົາກໍບໍ່ເຮັດແກ້ໄຂຫຍັງບໍ່ໄດ້ແລ້ວ. ຖາມວ່າອັນ ຝັ່ງລາວບໍ່ສະເທືອນບໍ່ ກໍສະເທືອນຄືກັນເນາະພີ່ນ້ອງ ແຕ່ບໍ່ຮອດເດີ ບໍ່ຮອດອັນ ບໍ່ຮອດສະຫວັນນະເຂດ ບ້ານສາວຫົງນີ້ນະ ບໍ່ຮອດເນາະ ເມືອງສະຫວັນນະເຂດນີ້ບໍ່ມີ ແຕ່ກໍບໍ່ຮູ້ເນາະພີ່ນ້ອງ ບໍ່ມີແຮງສັ່ນສະທົງສະເທືອນຫຍັງ ຫຼືວ່າສາວຫົງບໍ່ຮູ້ເມື່ອ ຫຼືວ່າຈັ່ງໃດ ເພາະວ່າມື້ນັ້ນນະ ສາວຫົງນອນຫຼັບພີ່ນ້ອງເອີຍ ຕອນທ່ຽງໆ ຊ່ວງປະມານບ່າຍໂມງບ່າຍສອງນີ້ແຫຼະ ສາວຫົງນອນຫຼັບ ພໍຕື່ນຂຶ້ນມາແລ້ວເຂົ້າເຟສແລ້ວ ວ້າ ເຕັມເບິດເລີຍ. ຊ່ວງນັ້ນນະ ສາວຫົງນອນ ຢາກນອນ ຢາກນອນ ຮູ້ສຶກວ່າ ຄັນເຂົາແລ່ນໜີກໍຄືຊິແບບຕື່ນ ຄັນເຂົາອັນນັ້ນກໍໄດ້. ເລື່ອງນອນກໍເປັນເລື່ອງໃຫຍ່ເນາະພີ່ນ້ອງ. ນັ້ນແຫຼະ ແຕ່ວ່າຢູ່ທາງອັນພຸ້ນ ທາງສາມຫຼ່ຽມ ສາມຫຼ່ຽມຄຳ ສາມຫຼ່ຽມທອງຄຳພຸ້ນນະ ເຫັນເຂົາເຈົ້າເອົາລົງຢູ່ເນາະ ວ່າມີແບບຖະຫຼົ່ມອີ່ຫຍັງ ແຕ່ວ່າອັນປະເທດມຽນມາ ພະມ້າບໍ ຫຼືມຽນມານີ້ແຫຼະເນາະ ເຂົາເອີ້ນນະ ຄືແບບຈຸດເກີດເຫດຫັ້ນແຫຼະເນາະ ອັນແບບເສຍຫາຍຫຼາຍເນາະພີ່ນ້ອງເນາະ ດິນກໍຊຸດກໍຫຍັງ ແບບມັນແຍກ ເຂົາເຈົ້າເອີ້ນອີ່ຫຍັງ ມັນແຍກອອກ ມັນແຍກອອກຈາກກັນເນາະ ຄ້າຍໆຄືມັນຊິແບ່ງສັນປັນສ່ວນຄືນ້ຳຂອງເລີຍ ເປັນຕາຢ້ານແຮງພີ່ນ້ອງ ແລ້ວກໍມັນມີນ້ຳ ມັນມີນ້ຳອີ່ຫຍັງກໍບໍ່ຮູ້ ມັນອອກມາ ມັນຂຶ້ນມາແຕ່ທາງພື້ນດິນນະເນາະ ເຫັນເຂົາເຈົ້າຣີວິວ ເຫັນເຂົາເຈົ້າອັນ ຄົນມຽນມາ ຄົນພະມ້ານະ ເຂົາເຈົ້າຖ່າຍຄລິບລົງຕິກຕັອກ ແລ້ວມັນຂຶ້ນຟີດເນາະ ມັນເດ້ງຂຶ້ນມາ ແລ້ວສາວຫົງກໍເລີຍເຫັນພີ່ນ້ອງເອີຍ. ຫຼາຍໆຄົນກໍອາດຊິເຫັນຫັ້ນແຫຼະ. ແຕ່ວ່າທາງອັນ ທາງສະຫວັນນະເຂດນີ້ບໍ່ຮູ້ສຶກວ່າອັນນັ້ນເນາະ ກໍປອດໄພດີເນາະພີ່ນ້ອງ. ແຕ່ທາງອື່ນນີ້ສາວຫົງກໍບໍ່ຮູ້ ແຕ່ທາງສາມຫຼ່ຽມທອງຄຳນະ ເຂົາເຈົ້າຣີວິວກໍເປັນຄືກັນເນາະ ມັນແຮງສັ່ນສະເທືອນຄືກັນ ແຜ່ນດິນໄຫວຄືກັນພີ່ນ້ອງ. ມັນເຫຼືອແຕ່ນ້ຳເຢັນມັນ ອັນນີ້ກໍໄດ້ ນ້ຳເປັບຊີນະເບິດແລ້ວ ເຫຼືອແຕ່ນ້ຳກ້ອນສອງກ້ອນສາມກ້ອນ ມັນກໍໄດ້ເຢັນໆ ແລ້ວເວລາກິນມັນກໍມີແຮງ. ໄດ້ຍິນສຽງຈິກຈັນບໍ່ພີ່ນ້ອງ? ສຽງຈິກຈັນດັງໆ. ສາວຫົງນັ້ນແຕ່ລະມື້ນະນອນຟັງສຽງຈິກຈັນຮ້ອງ ແຕ່ບໍ່ຄ່ອຍມັກກິນປານໃດ. ຖາມວ່າກິນໄດ້ບໍ່? ກໍກິນໄດ້ ແຕ່ກໍບໍ່ຄ່ອຍມັກປານໃດເນາະ. ຄັນອັນໃດທີ່ມັກກໍມັກ ມັກ. ຄຶດຢາກ. ສຳລັບຄລິບນີ້ ສາວຫົງກໍຂໍຈົບໄວ້ພຽງສ່ຳນີ້ເດີ. ສຳລັບພາກເຫດການອີ່ຫຍັງກະເນາະ ພີ່ນ້ອງເອີຍ ຂໍໃຫ້ທຸກຄົນປອດໄພເນາະ ແລ້ວກໍຂໍໃຫ້ບໍ່ເກີດຂຶ້ນອີກເດີ. ຂໍໃຫ້ເປັນເທື່ອນີ້ເທື່ອແລກ ແລ້ວກໍເທື່ອສຸດທ້າຍເນາະ ພີ່ນ້ອງເນາະ. ເພາະວ່າເກີດຂຶ້ນແຕ່ລະເທື່ອນີ້ ໂອ້ຍ ເສຍຫາຍຫຼາຍຢ່າງຫຼາຍແນວແຮງເນາະ ຂະໜາດແບບ ອັນ ເຫັນເຂົາເຈົ້າຖ່າຍໃນມຸມກ້ອງ ເອີຍ ໃນມຸມໃນຫ້ອງໃນບ້ານເຂົາເຈົ້ານະ ກໍຈົນແບບຈົນຊຸດຈົນແຕກເບິດ ກໍໂລກ ເພດົງເພດານນີ້ກໍຄືແຕກຈົນເບິດ ຝາ ຫຼື ຜະໜັງ ຫຼື ອີ່ຫຍັງນີ້ກໍຈົນແຍະຈົນອັນນັ້ນເບິດ ແບບເສົານີ້ກໍຈົນຫັກເນາະພີ່ນ້ອງ ເສົານີ້ກໍແບບຈົນແຕກ ເຫັນແບບຫຼາຍຢ່າງຫຼາຍແນວແຮງ ກັບໄປເຫັນອັນ ອີ່ຫຍັງກໍບໍ່ຊ້ຳ ໂຕທີ່ມັນຖະຫຼົ່ມລົງມາແລ້ວມັນມີຄົນຢູ່ໃນນັ້ນນະເນາະພີ່ນ້ອງເນາະ. ສາວຫົງນະ ບໍ່ແມ່ນຕັ້ງເວົ້າເດີ ໄຫ້ອີ່ຫຼີພີ່ນ້ອງເອີຍ ໄຫ້ ຍອມຮັບເລີຍວ່ານອນໄຫ້ເນາະ. ມື້ຄືນນີ້ກະນອນຫຼິ້ນໂທລະສັບກໍຍັງເຫັນຢູ່ຄລິບນະ ແບບເຂົາເຈົ້າກໍຖ່າຍອອກມາເລື້ອຍໆເນາະ ເຂົາເຈົ້າກໍ ກູ້ໄພເນາະ ເຂົາເຈົ້າກໍເຂົ້າໄປຊ່ອຍໄປຫຍັງ ກໍຊ່ອຍອອກມາໄດ້ແດ່ບໍ່ໄດ້ແດ່ ກໍສູ້ໆຫັ້ນແຫຼະພີ່ນ້ອງເອີຍ. ສາວຫົງກໍໃຫ້ກຳລັງໃຈເອົາເນາະ ຄັນໄປຊ່ອຍກໍຄືຊິແບບບໍ່ໄດ້ ຄືຊິໄປເກະກະເພິ່ນ.